ເບິ່ງການສະແດງຊ້າງນຳກັນເດີ້. ຄລິບນີ້ເຮົາຍັງຢູ່ທີ່ຊຽງຄານຢູ່. ຫຼັງຈາກທີ່ເຮົາລົງມາຈາກສະພານແກ້ວ ເພິ່ນກໍຈະມີອີກໂຊນໜຶ່ງເປັນການສະແດງຂອງຊ້າງ. ເຂົ້າໄປກໍຈະເຫັນບັນດາຊ້າງເນາະ ປະມານສີ່ຫ້າໂຕນີ້ແຫຼະ. ເພິ່ນກໍຈະມາຢືນຢູ່ທາງໜ້າກ່ອນ. ເປັນດ່ານແລກແມ່ນຊື້ໝາກກ້ວຍປ້ອນຊ້າງເນາະ ກະຕ່າໜຶ່ງປະມານ 20 ບາດ. ອາລິສກໍຈະບໍ່ຮູ້ສຶກຢ້ານພໍປານໃດເນາະ ເພາະວ່າຢູ່ລາວເພິ່ນກໍເຄີຍແບບປ້ອນອາຫານຊ້າງແບບນີ້ຢູ່ແລ້ວຫັ້ນນະ. ເຮົາເຄີຍພາໄປແລ້ວປະມານສອງສາມເທື່ອ ແລ້ວກໍເຄີຍຂີ່ຊ້າງມາແລ້ວເນາະ ກໍແຮງຖືກໃຈຫຼາຍກ່ອນເກົ່າ. ຫຼັງຈາກທີ່ໄດ້ໃຫ້ອາຫານຊ້າງແລ້ວເນາະ ກໍຊ້າງກຸ່ມນັ້ນຫັ້ນແຫຼະ ນ້ອງໆຊ້າງເນາະ ເພິ່ນກໍຈະມາກຽມໂຕເພື່ອເປັນການສະແດງ. ເຂົ້າມາເພິ່ນກໍຈະມີການທັກທາຍເນາະ ສະບາຍດີ ນີ້ເປັນການຍົກງວງທັກທາຍສະບາຍດີ ແລ້ວກໍຈະໂຊຄວາມສາມາດເນາະ ແຕ່ລະໂຕກໍຈະແຕກຕ່າງກັນໄປ. ມີໂຊສັດປຸມເປົ້າ ກໍແມ່ນອີ່ຫຼີໄດ໋ ແຕກທຸກລູກ ແລ້ວກໍມີໂຊໂຍນບານເຂົ້າໂກນ ຄືບັນດາລູກໆເຮົາຫັ້ນນະ ນັ່ງເບິ່ງແບບອ້າປາກຄ້າງເລີຍ. ອາກາດນະກໍຮ້ອນອີ່ຫຼີມື້ນັ້ນ. ຕອນເຮົາໄປມັນຖືກຊ່ວງສວຍ 2-3 ໂມງພໍດີເນາະ ລູກໆກໍຄືນັ່ງຕົບມືແບບເຫື່ອໄຫຼໄຂ່ຍ້ອຍ. ໂຕທຳອິດສະແດງຈົບໄປ ກໍປ່ຽນໂຕທີສອງມາສະແດງຕໍ່ເນາະ. ທີ່ຈິງມີຫຼາຍໂຊກວ່ານີ້ເນາະ ແຕ່ວ່າເຮົາບໍ່ໄດ້ບັນທຶກພາບມາຫຼາຍ. ເດັກໆກໍຖືກອົກຖືກໃຈເນາະ ຫ້າງມືຖ້າຕົບມືທຸກໆຮອບທີ່ແບບມີການປ່ຽນໂຕຊ້າງອອກມາສະແດງຫັ້ນນະ. ຖ້າຜູ້ໃດທີ່ວ່າໄດ້ໄປຍ່າງສະພານແກ້ວຢູ່ຊຽງຄານ ກໍລອງພາລູກໆຂອງທ່ານໄປເບິ່ງໄດ້ເນາະ ແລ້ວກໍມີສັດອື່ນໆອີກນຳ.